ຄົນເຈັບຢູ່ຂະແໜງສຸກເສີນ ຊື່ ທັດສະໄນ ສຸພັກດີ ອາຍຸ 32 ປີ ບ້ານຮ່ອງຂະຍອມ ເມືອງປາກເຊ ແຂວງຈຳປາສັກ ເຂົ້າໂຮງໝໍໃນວັນທີ 22 ເດືອນ 5 2023 ເວລາປະມານ 10 ໂມງເຊົ້າ ເຂົ້າມາດ້ວຍອາການຖອກທ້ອງ ມີອາການຂີ້ ແລະ ຮາກ. ຄົນເຈັບມີອາການອິດເມື່ອຍ ແລະ ອ່ອນເພຍ ເນື່ອງຈາກຮ່າງກາຍສູນເສຍນ້ຳຫຼາຍ. ດັ່ງນັ້ນ ໃນການປິ່ນປົວຕ້ອງໄດ້ໃຫ້ສານນ້ຳແກ່ຄົນເຈັບ ເພື່ອທົດແທນນ້ຳທີ່ເສຍໄປໃນຮ່າງກາຍຂອງຄົນເຈັບ. ປະລິມານທີ່ຕ້ອງໃຫ້ 1000 ມິລລິລິດ ຫຼື 1000 ml. ໄລຍະເວລາທີ່ໃຫ້ ເວລາ 5 ຊົ່ວໂມງ. ສະບາຍດີອ້າຍ. ອ້າຍຊື່ຫຍັງເດ? ໂດຍໆ. ອາຍຸຈັກປີລະອ້າຍ? ມາແຕ່ບ້ານ ເມືອງ ໂອ້ ແຂວງຈຳປາສັກເຮົາ ໃກ້ໆເນາະອ້າຍເນາະ. ໂດຍໆ. ນ້ອງເອງມີຊື່ວ່າ ຄຳຫຼ້າ ແກ້ວບຸນເຮືອງ ເປັນນັກສຶກສາການແພດ ລົງມາຝຶກງານຢູ່ນີ້ເດີອ້າຍເດີ. ພໍດີວ່ານ້ອງເອງມື້ນີ້ໄດ້ຮັບຄຳສັ່ງຈາກທ່ານໝໍ ເພິ່ນວ່າອ້າຍນີ້ມີການຖອກທ້ອງຢ່າງຮຸນແຮງ ໄດ້ເຂົ້າມາ ເພິ່ນວ່າໃຫ້ນ້ອງມາສົ່ງສານນ້ຳໃຫ້ອ້າຍ ຄືເພື່ອທົດແທນນ້ຳໃນຮ່າງກາຍທີ່ເສຍໄປເດີອ້າຍເດີ. ຄືຊິເຮັດໃຫ້ອ້າຍດີຂຶ້ນ ເຊົາຈາກຄວາມອິດເມື່ອຍ ແລ້ວເພາະວ່ານ້ຳມັນໄປທົດແທນນ້ຳໃນຮ່າງກາຍຂອງອ້າຍ ເຮັດໃຫ້ອ້າຍດີຂຶ້ນໄດ້ເດີ. ມີແຕ່ວ່າຖ້ານ້ອງຄາວໜຶ່ງນະອ້າຍເດີ. ເອົາໄປກຽມອຸປະກອນກ່ອນອ້າຍ. ໂດຍ. ກົດໄມ ແຕ່ຂໍອະນຸຍາດເດີອ້າຍເດີ. ເດີ ອ້າຍພິກແຂນໜ້ອຍໜຶ່ງເດີອ້າຍເດີ. ຂໍອະນຸຍາດຮອງຢາກ່ອນອ້າຍ ເພື່ອວ່າຢ້ານນ້ຳໄຫຼລົງເປື້ອນຕຽງ. ກໍຂໍອະນຸຍາດຫັນຈາກກ່ອນນະອ້າຍເດີ. ອ້າຍກຳມືເຂົ້າໄວ້ນະ. ໂດຍ ກຳແຮງເດີອ້າຍ. ເຂົາບໍ່ມືເຂົ້າເບິ່ງໃນອ້າຍ ກຳເຂົ້າແໜ້ນໆເດີ. ໂດຍ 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 ຄືໄດ້. ເກືອບເປັນໄວຣັລໃນຕິກຕັອກ. ຂໍອະນຸຍາດເດີອ້າຍເດີ. ໄດ້ເດີ. ເອີຍ. ໃຫ້ເຈົ້ານ້ອງໃຫ້ຄຳແນະນຳອ້າຍໜ້ອຍໜຶ່ງເດີອ້າຍເດີ. ມີແຕ່ວ່າໜຶ່ງມາອ້າຍຢ່າຊິປ່ອຍນ້ຳຂຶ້ນນ້ຳລົງເອງອ້າຍເດີ ເພາະວ່ານ້ອງປັບໃຫ້ພໍດີພໍງາມແລ້ວ. ອັນສອງຄືຊິໃຫ້ອ້າຍມາຖອດ ຫຼືວ່າຖ້າເຂັມມັນຫຼຸດກໍສາມາດໃຫ້ໄປເອີ້ນນ້ອງ ບໍ່ໃຫ້ອ້າຍແທງເອງເດີ. ອັນສາມຄືບໍ່ໃຫ້ອ້າຍຍົກແຂນທີ່ເບື້ອງແທງນ້ຳໃຫ້ຂຶ້ນສູງເກີນກວ່າຕຸກນ້ຳ ເພາະມັນຊິເຮັດໃຫ້ເລືອດຕີກັບ. ແລ້ວນ້ອງຊິຂໍແນະນຳການກິນຂອງອ້າຍອີກໜ້ອຍໜຶ່ງເດີອ້າຍເດີ. ຄືບໍ່ໃຫ້ອ້າຍກິນອາຫານທີ່ວ່າມັນມີລົດຈັດ ແລ້ວກະພວກທີ່ວ່າສົ້ມເກີນໄປເນາະ ມັນຊິເຮັດໃຫ້ມີຄວາມ ເອີ້ນວ່າຜິດປົກກະຕິໃນຮ່າງກາຍຂອງອ້າຍ ມັນບໍ່ສົ່ງຜົນດີ. ແລ້ວກະນ້ອງຂໍແນະນຳອ້າຍກິນອາຫານເບົາໆ ອ່ອນໆເນາະ ເປັນຕົ້ນແມ່ນເຂົ້າຕົ້ມ ຫຼືວ່າບັກກ້ວຍ ອີ່ຫຍັງເຮົາກໍໄດ້ນະອ້າຍເນາະ ແຕ່ວ່າຊິໃສ່ໄກ່ໃສ່ໝູກໍໄດ້ ແຕ່ກະເຮັດອຸ່ນໆກໍໄດ້ອ້າຍເດີ. ແຕ່ວ່ານ້ອງຊິໃຫ້ຄຳແນະນຳເທົ່ານັ້ນເດີອ້າຍເດີ. ປະມານແຍກຂີ້ເຫຍື້ອເນາະ ຂີ້ເຫຍື້ອທີ່ແຫຼມຄົມ ຕິດເຊື້ອແຫຼມຄົມເນາະ ຖິ້ມໃສ່ໃນກ່ອງ ຫຼືວ່າພາຊະນະທີ່ອັດແຈບດີ. ແລ້ວຂີ້ເຫຍື້ອຕິດເຊື້ອ ໃຫ້ໃສ່ໃນຂີ້ເຫຍື້ອ ຖັງຂີ້ເຫຍື້ອອັດຕິດເຊື້ອ. ດຽວຕົວນີ້ແມ່ນຂີ້ເຫຍື້ອທົ່ວໄປເນາະ. ເອົາຕົວນີ້ສົ່ງຊັກລ້າງ ຈາກນັ້ນມາຖອດຖົງມື ຖິ້ມໃສ່ຖັງຂີ້ເຫຍື້ອຕິດເຊື້ອ. ນະ ມາບັນທຶກເນາະ. ແມ່ເບິ່ງ ວ່າມີໝູ່ຕິດຢາ. ວັນທີ 22 ເດືອນ 5 2023 ໄດ້ໃຫ້ສານນ້ຳແກ່ຄົນເຈັບ NSS ປະລິມານທີ່ໃຫ້ 1000 ມິນລິລິດ ຫຼືວ່າ 1000 ml ເນາະ. ຢອດຕໍ່ນາທີໃຫ້ຢູ່ທີ່ 67 ຢອດຕໍ່ນາທີ. ເລີ່ມໃຊ້ແຕ່ເວລາ 10 ໂມງ 10 ໂມງເຊົ້າເນາະ. ໝົດໃນເວລາ 3 ໂມງແລງ. ເບິ່ງນຳເຊັ່ນ ລະອຽດແຮງ. ສາທິດການ ສິ້ນສຸດສາທິດການສົ່ງສານນ້ຳ. ຂໍຂອບໃຈ.